ະບາຍດີ ສະບາຍດີທຸກຄົນ. ແກງປາ ຍຳໄກ່ພີ່ນ້ອງ. ນີ້ກໍປີ້ງປາ ກຳລັງປີ້ງປາ. ເອົາ ຕັກ ຕັກ ກິນເຂົ້າ ກິນເຂົ້າ. ມາເດີ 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 ມາກິນເຂົ້ານຳກັນເດີ. ເມນູມື້ນີ້ໄປຊື້ເຂົ້າມາກິນ. ໂອ້ຍ ກິນກໍກິນຍັງບໍ່ໄດ້ກະເພາະນີ້ພີ່ນ້ອງເອີຍ. ໃຜຮູ້ວິທີປົວກະເພາະກົດໄຫຼຍ້ອນນີ້ ບອກໄດ້ເດີ. ຕ້ອງກິນແຕ່ປານີ້ ໂອ້ ກິນຂອງອ່ອນໆ ກິນເຂົ້າເຈົ້າ ມີແຕ່ເຂົ້າເຈົ້ານີ້ກິນ. ກິນເຂົ້າເຈົ້າ ມີແຕ່ຕົ້ມ ບໍ່ມີໄຟພີ່ນ້ອງ ໄຟບໍ່ພຽງພໍ ໃຊ້ແບັດເຕີຣີຊື່. ຕົ້ມເຂົ້າເຈົ້ານີ້ ຈັ່ງໃດນີ້ ອາຫານມື້ນີ້ ໜ້າຈະຄັກຢູ່. ເອົາຖ້ວຍເດ້ ຕັກເສີ ອົບຕົວເນາະ ກຳລັງແຊບນີ້ ເມຍລອງກ່ອນ. ເມນູເດັດກິນ. ເຮືອນຄົວນີ້ພີ່ນ້ອງເອີຍ ປະມານນີ້ແຫຼະ. ຊອມອູບ ຊອມອູບ ກິນເຂົ້າເດີ ຊອມອູບເດີ. ເມນູສອງຜົວເມຍເຮົາກິນ ກິນແຕ່ເຂົ້າເຈົ້ານີ້ພີ່ນ້ອງ. ໂອ້ ບໍ່ມີຕຸ້ຍຈັກເທື່ອແຫຼະ ກິນເຂົ້າໜຽວບໍ່ໄດ້ ກະເພາະກົດໄຫຼຍ້ອນ. ມາເດີ ມາເດີ ມາກິນເຂົ້ານຳກັນ. ຜູ້ໃດເຂົ້າມາເບິ່ງຄລິບ ກົດໄລກົດແຊແດ່. ໂອ້ຍ ແຊບອີ່ຫຼີ ກິນເຂົ້ານຳກັນເດີ. ນີ້ຄືປາ ບໍ່ມີຂອງແກມເລີຍ ກິນແບບທຳມະຊາດ ທຳມະຊາດ. ມາ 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 ເອັຟຊີ ທຸກຄົນ ກິນເຂົ້ານຳກັນ. ມາເດີ ເຂົ້ານີ້ ບັນຍາກາດປະມານນີ້ແຫຼະ ຢູ່ພະເຍົານີ້ແຫຼະ ເປັນກຳມະກອນ ກຳມະກອນເຂົານີ້ແຫຼະ ຮັບຈ້າງ ດົນໆໄດ້ກິນເທື່ອໜຶ່ງ.